ານຜູ້ຊົມ, ເນື່ອງຈາກວ່າມີການກໍ່ສ້າງ ແລະ ຂະຫຍາຍໜ້າທາງ ລວມທັງຮ່ອງລະບາຍນ້ຳຢູ່ຖະໜົນເສດຖາທິລາດ ເພື່ອພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ, ການສັນຈອນໄປມາແມ່ນມີຄວາມສະດວກສະບາຍຕິດພັນກັບໂຄງການພັດທະນາດັ່ງກ່າວ. ທາງໂຄງການຈຶ່ງໄດ້ມີການສຶກສາສຳຫຼວດຕໍ່ຜົນກະທົບຂອງຕົ້ນໄມ້ທີ່ຢູ່ລຽບເສັ້ນທາງຖະໜົນເສດຖາທິລາດໄປພ້ອມໆກັນ, ເຊິ່ງລ້ວນແຕ່ເປັນຕົ້ນໄມ້ໃຫຍ່ສູງໃຫຍ່ ມີອາຍຸແມ່ນ 100 ປີ. ດັ່ງນັ້ນຈຶ່ງໄດ້ມີການຕັດຮອນງ່າໄມ້, ຟື້ນຟູຮາກຕົ້ນໄມ້ ເພື່ອບຳລຸງຮັກສາຕົ້ນໄມ້ໃຫ້ມີຄວາມສວຍງາມ ແລະ ຍືນຍົງ. ທ່ານ ດວງຕາ ບົວລະວົງ ຮອງພາກວິຊາເສດຖະສາດເຕັກໂນໂລຊີປຸງແຕ່ງໄມ້, ຊ່ຽວຊານອຸດສາຫະກຳປຸງແຕ່ງໄມ້ ແລະ ພັດທະນາຜະລິດຕະພັນ ໄດ້ຊີ້ແຈງຕໍ່ຂໍ້ຂ້ອງໃຈຂອງສັງຄົມ ໃນການຕັດຕົ້ນໄມ້ຢູ່ຖະໜົນເສດຖາທິລາດ ນະຄອນຫຼວງວຽງຈັນ ຕໍ່ສື່ມວນຊົນໃນວັນທີ 24 ມິຖຸນານີ້ວ່າ, ເນື່ອງຈາກມີການກໍ່ສ້າງ ແລະ ຂະຫຍາຍໜ້າທາງ ລວມທັງຮ່ອງລະບາຍນ້ຳຢູ່ຖະໜົນເສດຖາທິລາດ, ພ້ອມທັງເປັນການຕັດຮອນກິ່ງງ່າໄມ້ໃຫ້ແຕກພຸ່ມໃໝ່ໃນລະດູຝົນ, ທັງເປັນການປົກປັກຮັກສາຕົ້ນໄມ້ທີ່ມີອາຍຸ 100 ປີ ໃຫ້ມີຄວາມຍືນຍົງ, ຄຽງຄູ່ກັບການປ້ອງກັນຄວາມປອດໄພ ແລະ ອຸບັດຕິເຫດທີ່ອາດຈະເກີດຂຶ້ນຂອງປະຊາຊົນ, ຈຶ່ງຈຳເປັນຕ້ອງໄດ້ມີການຕັດຮອນກິ່ງງ່າໄມ້ອອກ. ທີ່ຈິງຢາກໃຫ້ເຂົ້າໃຈເລື່ອງຟີຊິກໍຂອງຕົ້ນໄມ້ໜ້ອຍໜຶ່ງກ່ອນເນາະ, ທາງດ້ານກາຍະພາບຂອງຕົ້ນໄມ້ນີ້ ອັນທີ່ເຮົາບໍ່ເຫັນໃບນີ້ ຍ້ອນເນື່ອງຈາກວ່າຈຸດທີ່ເຮົາຕັດຫັ້ນ ເນື່ອງຈາກວ່າໄມ້ຫຳງົວເນາະ ຫຼືວ່າມະຮອກການີ ກຸ່ມຂອງມະຮອກການີນີ້ ໃບມັນຈະຢູ່ປາຍກິ່ງເນາະ, ປາຍກິ່ງເປັນໄມ້ທີ່ແຕກກິ່ງກ້ານໄດ້ງ່າຍເນາະ ອັນນີ້ນະ. ສະນັ້ນການຕັດມັນຕ້ອງໄດ້ຕັດອອກຈຸດທີ່ມັນປອດໄພທີ່ສຸດ ກໍຄືເວົ້າງ່າຍໆ ຄືຕົ້ນໄມ້ເຮົາຈະສູງກວ່າອາຄານ ແລະ ຮາກມັນບໍ່ບາລານກັບເຮືອນຍອດແລ້ວ, ສະນັ້ນເຮົາຕ້ອງໄດ້ຕັດອອກ. ຄັນຕັດອອກຫັ້ນເນາະ ມັນກະບາງຕົ້ນກະຊິເຫັນໃບ ບາງຕົ້ນກະຊິບໍ່ເຫັນໃບເນາະ. ອັນນີ້ ແຕ່ການທີ່ບໍ່ເຫັນໃບ ຫຼື ເຫັນໃບຫັ້ນ ມັນກະເປັນປະເດັນທີ່ວ່າຫຼາຍສັງຄົມກໍມີຄວາມກັງວົນ ຢ້ານມັນຕາຍເນາະ. ແຕ່ຈິງໄມ້ອັນນີ້ເນາະ ທີ່ເຮົາທົດລອງກັນມານີ້ ກະຫຼາຍເຂດເນາະ ຢູ່ໂຊກປະຫຼວງ ຢູ່ການລົ້ມ ຢູ່ມະໂຫສົດ ກະຢູ່ຄຳມ່ວນເນາະ ທີ່ເຮົາເຫັນມາເນາະ ແລ້ວກະຢູ່ທາງເລກທີ 13 ໃຕ້ຫັ້ນ ມັນຍັງບໍ່ໄດ້ຕາຍຈັກຕົ້ນເນາະ ທີ່ວ່າຕັດອອກໄປໃບທັງໝົດຫັ້ນເນາະ. ໄມ້ອັນນີ້ມັນສາມາດແຕກເນາະ ແຕ່ການຕັດຂອງແຕ່ເຮົາຫັ້ນ ແມ່ນຕັດໃຫ້ມັນຢູ່ໃນໄລຍະທີ່ບໍ່ກະທົບກັບແຮງລົມຫຼາຍທີ່ສຸດເນາະ. ອັນນັ້ນແມ່ນເປົ້າໝາຍຂອງເຮົາ ໃຫ້ທຸກຄົນເດີນທາງນີ້ມັນປອດໄພເນາະ. ເລື່ອງໃບມັນຈະສວຍງາມຫັ້ນ ທາງໂຄງການເນາະ ກັບຜູ້ຮັບເໝົາຫັ້ນ ໄດ້ຕົກລົງກັນວ່າຈະໄດ້ຟື້ນຟູຮາກຢູ່ໃນກາງເດືອນ 7 ນີ້ເນາະ ເປັນການເລັ່ງດ່ວນ. ໂດຍສະເພາະແມ່ນຈຸດເຮົາຢືນນີ້ກໍຄືກັນເນາະ ມັນມີຂີ້ຊາຍອັດແໜ້ນ ອັນນີ້ຕົ້ນໄມ້ກໍຕາຍເນາະ. ສະນັ້ນເຮົາຕ້ອງເອົາອອກ ຕ້ອງປ່ຽນຝຸ່ນ ປ່ຽນ ເພາະໄມ້ເຮົານີ້ມັນຕ້ອງການຝຸ່ນ ເພາະວ່າມັນເກີດເກືອບ 100 ປີແລ້ວເນາະ. ຕໍ່ກັບບັນຫາການຕັດຕົ້ນໄມ້ທີ່ສັງຄົມໃຫ້ຄວາມກັງວົນຢ້ານຕົ້ນໄມ້ຕາຍ, ຜ່ານການທົດລອງມາຫຼາຍເຂດ ຢູ່ໂຊກປະຫຼວງ, ໂຮງໝໍມະໂຫສົດ, ຢູ່ແຂວງຄຳມ່ວນ ແລະ ທາງເລກທີ 13 ໃຕ້, ພາຍຫຼັງມີການຕັດຮອນກິ່ງງ່າ ແມ່ນຈະມີການແຕກປົ່ງໃໝ່, ຕົ້ນໄມ້ຈະບໍ່ຕາຍ. ການຕັດເພື່ອບໍ່ໃຫ້ກະທົບກັບລົມແຮງຫຼາຍທີ່ສຸດ, ເພື່ອໃຫ້ສັງຄົມສັນຈອນໄປມາດ້ວຍຄວາມປອດໄພ. ເຊິ່ງທາງໂຄງການ ແລະ ຜູ້ຮັບເໝົາຈະໄດ້ມີການຟື້ນຟູຮາກຕົ້ນໄມ້ໃນກາງເດືອນກໍລະກົດນີ້ ເປັນການເລັ່ງດ່ວນ, ເນື່ອງຈາກມີຊາຍມາຖົມເຮັດໃຫ້ຕົ້ນໄມ້ຕາຍ, ບໍ່ສາມາດຂະຫຍາຍຕົວໄດ້. ສະນັ້ນ, ຕ້ອງໄດ້ມີການໃສ່ຝຸ່ນໃຫ້ອາຫານພຽງພໍ, ເພາະຕົ້ນໄມ້ດັ່ງກ່າວມີອາຍຸ 100 ປີ, ມີຄຸນຄ່າທາງປະຫວັດສາດ. ພ້ອມນັ້ນຈະນຳໃຊ້ເຕັກນິກຫັນຕົ້ນໄມ້ປີລະ 5 ອົງສາ ເພື່ອເຮັດໃຫ້ຕົ້ນໄມ້ກັບຄືນມາຊື່ບໍ່ໃຫ້ເນີ້ງ. ການຕັດລິກິ່ງງ່າເພື່ອຮັກສາສຸຂະພາບຂອງຕົ້ນໄມ້ ປັດຈຸບັນແມ່ນເຮັດໃຫ້ມີຄວາມປອດໄພກ່ອນ, ແລ້ວຈຶ່ງກັບຄືນສູ່ການຟື້ນຟູຮາກຂອງຕົ້ນໄມ້ ເພື່ອໃຫ້ມີຄວາມຍືນຍົງ. ເຊິ່ງໃນກາງເດືອນກໍລະກົດຫາເດືອນສິງຫາ ຄາດວ່າຈະໃຫ້ສຳເລັດ 100 ສ່ວນ 100. ສຳລັບຕົ້ນໄມ້ທີ່ເນີ້ງນັ້ນ ມີແຜນຢູ່ໃນໄລຍະເດືອນຕຸລາ, ຫຼັງຈາກທີ່ໃບປົ່ງສົມບູນ, ຕົ້ນແຂງແຮງ, ຮາກຕິດກັບຕົ້ນໄມ້ແລ້ວ, ກໍຈະຄ່ອຍໆຫັນໃຫ້ຕົ້ນໄມ້ຕັ້ງຊື່ ເພື່ອໃຫ້ມີຄວາມສວຍງາມ, ຖືກກັບເຕັກນິກ. ບາງຕົ້ນກໍຈະໄດ້ບລັອກຮາກຕົ້ນໄມ້ ບໍ່ໃຫ້ເຂົ້າໂຄງສ້າງຂອງຮ່ອງລະບາຍນ້ຳ ເພື່ອບໍ່ໃຫ້ເປ່ເພ. ແລະ ຂ້າພະເຈົ້າຮັບປະກັນວ່າໄມ້ນີ້ມັນຈະບໍ່ມີຜົນກະທົບຫຍັງເນາະ ຕໍ່ການຕາຍຫັ້ນ ເນື່ອງຈາກວ່າຖ້າເຮົາບຳລຸງຝຸ່ນ ໃຫ້ອາຫານມັນພຽງພໍເນາະ ໃຫ້ NPK ມັນພຽງພໍ ແລ້ວກໍໃຫ້ບັນດາກຸ່ມແມກນີຊຽມ ທາດເຫຼັກຕ່າງໆນີ້ ມັນຈະສາມາດກັບຄືນມາໄດ້ສວຍງາມເນາະ ແລ້ວມັນແຕກຊົງໃໝ່ຫັ້ນ ທີ່ເຮົາທົດລອງເນາະ ຢູ່ໃນນະຄອນຫຼວງວຽງຈັນນີ້ ເຮົາເຫັນວ່າມັນແຕກ ມັນຈະງາມເນາະ ໃບມັນຈະຢູ່ຕ່ຳ ການໃຫ້ອາຫານມັນຈະສົມບູນກວ່າ. ສະນັ້ນການຕັດລິກິ່ງງ່າມັນນີ້ ມັນກໍເປັນຮັກສາສຸຂະພາບ. ເຮົາສັງເກດວ່າໄມ້ເຮົາອາຍຸແກ່ໆສ່ຳນີ້ ເຫັນບໍ່ ເຮົາຈະເຫັນບັນດາໂກນເນາະ ໂດກ ຍ້ອນວ່າຜ່ານມາປະຊາຊົນຕັດບາງງ່າບາງກິ່ງຫັ້ນ ມັນບໍ່ຖືກຕ້ອງຕາມເຕັກນິກ ຕັດຍາວເກີນໄປເນາະ ເຮັດໃຫ້ອ້ຳແສງ ແລ້ວກໍກາຍໂດກເຂົ້າໄປເບື້ອງໃນຫັ້ນ. ສະນັ້ນສິ່ງທີ່ສຳຄັນທີ່ສຸດໃນປັດຈຸບັນນີ້ກໍຄືວ່າ ເຮົາເຮັດໃຫ້ມັນປອດໄພກ່ອນ ແລ້ວເຮົາຈຶ່ງຄ່ອຍມາຟື້ນຟູຮາກມັນເນາະ ແລ້ວເຮົາກໍຄ້ຳໃຫ້ມັນຖືກເຕັກນິກ ໃຫ້ທຸກຄົນປອດໄພຫັ້ນ ອັນນັ້ນເປັນສິ່ງສຳຄັນເນາະ. ສຳລັບຕົ້ນໄມ້ຢູ່ຖະໜົນເສດຖາທິລາດ ມີທັງໝົດ 59 ຕົ້ນ, ຕົ້ນໄມ້ສ່ຽງທີ່ຈະລົ້ມມີ 12 ຕົ້ນ. ໃນເສັ້ນໂຮງໝໍມະໂຫສົດຕ້ອງໄດ້ຕັດອອກໜຶ່ງຕົ້ນ ເພາະວ່າໂດກແລ້ວ, ມີສອງຕົ້ນສ້ອມກິ່ງງ່າໂດກອອກ. ມາຮອດປັດຈຸບັນ, ການຕັດຕົ້ນໄມ້ດັ່ງກ່າວສຳເລັດ 80% ແລະ ຕັດກິ່ງງ່າສຳເລັດແລ້ວ 51 ຕົ້ນ.